ມາຕໍ່ກັນທີ່ MRUL09 ນ້ອງກະຕົ້ງນັ້ນເອງ. ເລີ່ມ. ປ່ຽນມູດແດ່ ຍິ້ມແດ່ ໃຫ້ເຫັນຫຼາຍລຸກ ເຟຣຊ ເຟຣຊຂຶ້ນ. ດູດີມາກ. ໂອເຄ ສະບາຍດີ. ຂ້ອຍຊື່ ພັນປະສິດ ພີລະວັນ ຊື່ຫຼິ້ນຊື່ກະຕົ້ງ ອາຍຸ 31 ປີເນາະ. ປັດຈຸບັນເປັນນາຍແບບ ແລ້ວກໍນັກສະແດງ ແລ້ວກໍຣີວິວງານທົ່ວໄປເຈົ້າ. ກິດຈະວັດປະຈຳວັນ ຫຼືວ່າກິດຈະກຳ ຂ້າພະເຈົ້ານີ້ມັກອອກກຳລັງກາຍ ແລ້ວກໍຫຼິ້ນຟິດເນັດເນາະ ຫຼັງຈາກເລີກວຽກ. ແລ້ວກະຄວາມສາມາດພິເສດກໍຄືກະຕົ້ງຫຼິ້ນກີຕາໄດ້ ຮ້ອງເພງໄດ້ເນາະ. ໂດຍ ແລ້ວກະສິ່ງທີ່ກະຕົ້ງຕັ້ງໃຈ ແລ້ວກະມາປະກວດເວທີນີ້ກໍຄື ການມາຢືນຢູ່ຈຸດທີ່ຄົນໜຶ່ງເນາະ ກ້າອອກຈາກກອບເນາະ ມາເຮັດເພື່ອຄວາມຝັນຂອງຕົວເອງ ຄືຢາກເປັນນາຍແບບ ຢາກເປັນນັກສະແດງເນາະ ກໍຄືຢາກເປັນສິລະປິນຂອງປະເທດລາວເນາະ. ກໍຄືວ່າຂໍໃຊ້ເວທີນີ້ເພື່ອແຈ້ງເກີດກະຕົ້ງເນາະເຈົ້າ. ໝົດແລ້ວເນາະ. ໂດຍ. 2 ນາທີ ຈັບເວລາເລີ່ມ ເອື້ອຍໝີພູເລີຍ. ສະເໜ່ທີ່ເຮັດໃຫ້ຄະນະກຳມະການເລືອກນ້ອງ ຂໍສະເໜ່ແດ່. ໂອເຄເນາະ ສຳລັບສະເໜ່ກໍຄື ກະຕົ້ງເປັນຄົນທີ່ມີຮອຍຍິ້ມທີ່ວ່າຕອບຮັບກັບທຸກຄົນເນາະ ແລ້ວກະເປັນສິ່ງທີ່ເຮັດໃຫ້ທຸກຄົນປະທັບໃຈກໍຄືຮອຍຍິ້ມ ສຳລັບກະຕົ້ງເປັນສະເໜ່ທີ່ດີທີ່ສຸດ. ໂດຍ. ຕາໜຶ່ງເນາະ ຄະນະກຳມະການ. ເຮັດວຽກຢູ່ໃນວົງການຢູ່ແລ້ວ ຄືຫາກະມາປີນີ້? ໂດຍ ທີ່ຈິງກະເປັນຄົນທີ່ມັກເນາະ ມັກໃນວົງການບັນເທີງ ແຕ່ວ່າຍັງບໍ່ມີໂອກາດ ແຕ່ວ່າຈັງຫວະນີ້ຖືວ່າດີທີ່ສຸດສຳລັບໂອກາດທີ່ຈະມາສາຍແສງ ແລ້ວກະເຮັດໃຫ້ຕົວເອງມີພາວເວີໃນການເປັນສິລະປິນອີກບາດໜຶ່ງເນາະເຈົ້າ. ໂດຍ ພ້ອມ. ໂອເຄ ເທເລີ. ກະຕົ້ງຄິດວ່າຕົວເອງເໝາະທີ່ຈະເປັນມິສເຕີຢູນິເວີສປີນີ້ບໍ່? ຍ້ອນຫຍັງ? ໂອເຄ ສຳລັບກະຕົ້ງ ຄິດວ່າກະຕົ້ງກຽມຄວາມພ້ອມທັງຮູບຮ່າງພາຍນອກ ແລະ ພາຍໃນ ແລ້ວກະສຶກສາຂໍ້ມູນກ່ຽວກັບການປະກວດ ແລ້ວກະວັດທະນະທຳລາວວ່າມີຫຍັງແດ່ ແລ້ວກະຢາກມາເຜີຍແຜ່ໃຫ້ກັບທຸກຄົນ ແລ້ວກະຜູ້ທີ່ຍັງບໍ່ມີໂອກາດໄດ້ມາຢືນຢູ່ຈຸດນີ້ ແລ້ວກະຢາກເປັນໜຶ່ງໃນຕາງໜ້າຂອງປະເທດລາວ ເພື່ອເຜີຍແຜ່ວັດທະນະທຳຂອງປະເທດລາວສູ່ລະດັບສາກົນເຈົ້າ. ປ້າເປົ້າ. ຖ້າໄດ້ເປັນມິສເຕີຢູນິເວີສລາວປີນີ້ແລ້ວ ຫຼັງຈາກນັ້ນຊິເຮັດຫຍັງເພື່ອຕອບແທນສັງຄົມ? ໂອເຄ ຂອບໃຈເນາະ. ຫຼັງຈາກເປັນມິສເຕີຢູນິເວີສແລ້ວເນາະ ກະຕົ້ງຈະອອກມາເຜີຍແຜ່ເພື່ອໃຫ້ທຸກຄົນຮູ້ວ່າກະຕົ້ງບໍ່ແມ່ນພຽງດີແຕ່ໜ້າຕາ ແລະກະຮູບຮ່າງພາຍນອກເນາະ ແລະກະເລື່ອງມາຍເຊັດ ເລື່ອງວິໄສທັດເນາະ ກະຢາກໃຫ້ທຸກຄົນຮັບຮູ້ວ່າກະຕົ້ງເປັນຄົນທີ່ແບບມີໂລກະທັດທີ່ເປີດກວ້າງ ແລະກະເຂົ້າກັບທຸກຄົນໄດ້ງ່າຍ ແລະກະເປັນອີ່ຫຍັງທີ່ແສງສະຫວ່າງໃຫ້ກັບທຸກຄົນເນາະ ສຳລັບຄວາມຄິດຂອງກະຕົ້ງປະມານນີ້. ໝົດເວລາພໍດີ. ວ້າວ ຄວາມເປັນຜູ້ນຳ leadership ມີເວລາ 30 ວິນາທີ ຈັບເວລາ. ສຳລັບຄວາມເປັນຜູ້ນຳກໍຄືມີຄວາມກ້າຕັດສິນໃຈ ເດັດດ່ຽວ ແຕ່ຖ້າເດັດດ່ຽວຫຼາຍເກີນໄປ ອາດຈະແບກພາລະໄວ້ໂຕຜູ້ດຽວ ແລ້ວກໍເຮັດໃຫ້ຄິດຫຼາຍ ໃຊ້ຊີວິດບໍ່ມີຄວາມສຸກ. ໂດຍປະມານນີ້ ຄີເວີດ. ຂອບໃຈ. ໝົດເວລາ. ຂອບໃຈ MRUL09 ຂໍໃຫ້ນ້ອງໂຊກດີ. MRUL09. ໄດ້ແກ່ MRUL09 ກະໂຕ້ງ ພັນປະສິດ ພິລາວັນ ຕົວແທນນຳສະເໜີນະຄອນຫຼວງວຽງຈັນ. ໄປຕໍ່ກັນກັບຄົນທີ 18 ຖ້າແມ່ນປີທີ່ຜ່ານມາຖືວ່າເປັນຄົນສຸດທ້າຍ ແຕ່ປີນີ້ຍັງເທື່ອ.